ບໍ່ມາທາງຫຼັງ. ແລ້ວບໍ່ ສົມມຸດອັນນັ້ນອັນນີ້ ສົມມຸດອັນນັ້ນ ມີແຕ່ວ່າແບບວ່າ 64 ອັນນີ້ຂ້ອຍຢາກໃຫ້ເຈົ້າຮັບຜິດຊອບຮ້ອຍ ມູນຄ່າເທົ່າໃດ ແປງລົດນີ້ນະແຫຼະ ແລ້ວເຮົາມັນ ເພາະວ່າເຈົ້າໜີ້ ຄັນເຂົານຳບໍ່ທັນ ສະແດງວ່າເຂົາຮັບຜິດຊອບເອົາເອງ. ກໍບ່າວຈິດເພິ່ນອັນນັ້ນໄດ້ອີກແລ້ວໄດ໋ນີ້. ບໍ່ ເຮົາກໍຈອດຖ້າຢູ່ແລ້ວນີ້ ຈອດຖ້າ ທຳປົກກະຕິເຈົ້າ ຢູ່ເນາະ. ບໍ່ແລ້ວໄປ ໄປໃຫ້ຈັ່ງຊີ້ ເພາະວ່າເຮົາຄິດວ່າຊີວິດແລ້ວຄັນບໍ່ຮູ້ວ່າລົດຈັກມັນມາທາງໜ້າບ້ານນັ້ນນະ ເປັນຫາກມີລົດຈັກ ບໍ່ມີລົດຈັກໜ້າກໍວິນແລ້ວ. ເຈົ້າກໍບໍ່ຄວນເຊເນາະ ຕາມຂໍ້ມູນວ່າລົດມາກໍຍັງ ກໍບໍ່ຮູ້ແລ້ວເນາະ. ຢູ່ນີ້ເອົາລູກໄດ້ຢູ່ນີ້ເດ້ ຕະຫຼອດ ແຕ່ວ່າບໍ່ ພໍແຕ່ມັນກິນອີ່ມ ບໍ່ຕາຍ ຫຼາຍຄົນລະມັນລົງໄດ້ເຈັດແປດຄົນລະ. ມອງຍາວດູນີ້ ໄປຫັນມານີ້ ຢູ່ຫັ້ນບ່ອນຕູ້ນັ້ນມີແລ້ວ ມັນສຸດ ຕະກີ້ວ່າຕູ້ມັນກະດຸ ເປັນປ່າເດ້. ຢູ່ນີ້ເອົາດຸຢູ່ນີ້ ຄັນກະດູກຂ້າງຫັກສອງເທື່ອຢູ່ນີ້ ເຈັດແປດລາຍນະ. ໄຖແກ່ງົວມາຕົກຕະຄອງນີ້ແຫຼະ. ອໍ ເພາະລົດໄຖຊິມີໃຜແຊງລົດໄຖກໍຍັງລົງຕະຄອງ ບໍ່ເປັນຫຍັງ. ບໍ່ເປັນຫຍັງ. ຊ່ຳນີ້. ໜ້າຕຳໜ້າເລີຍ. ລົດກະບະນີ້ ຄົນລະຂ້າງໝົດເລີຍ. ເບິ່ງ ຂໍອະນຸຍາດ ຂ້າງນັ້ນເດີ ຂ້າງນັ້ນ ເນາະ ໄວ້ໄຫນ ໄວ້ນີ້ໄວ້ໄຫນ ເຈັບ ບໍ່ມີຄົນເຈັບບໍ່? ບໍ່ ບໍ່ມີຄົນເຈັບ. ເຄຍກັນໝົດເລີຍວ່າຕຳຫຼວດມາ. ບໍ່ໄດ້ເອົາມາຕຳຫຼວດ ເພາະວ່າເຮົາໄດ້ແກ້ຂໍ້ຫາແລ້ວ ແກ້ຂໍ້ຫາແລ້ວ. ກໍເຮັດບົດບັນທຶກກັນກ່ອນໄດ໋ ມັນເຈົ້າເຮັດບົດບັນທຶກກັນກ່ອນໄດ໋. ແລ້ວຍັງວ່າເຈົ້າເຮັດບົດບັນທຶກໃຫ້ ເຈົ້າບໍ່ຍອມຄວາມກັນ ບໍ່ຍອມຄວາມເລີຍ. ເອົາຕຳຫຼວດມາເລີຍ ກຸ່ມເລີຍ. ບໍ່ມາກໍຢ່າ ມີຫຍັງກັບໄປແລ້ວຈັ່ງຄ່ອຍເວົ້າກັນ. ມີຫຍັງກັບໄປແລ້ວຈັ່ງຄ່ອຍເວົ້າກັນ ແຕ່ກ່ອນນະ ຊິເທົ່າໃດເທົ່າໃດກໍໄປແລ້ວຈັ່ງເວົ້າກັນ. ບໍ່ເອົາທາງໃນມາ ມັນຊິຍາກນະ. ໂອ້ ຍາກແລ້ວ ບໍ່ມີປ້າຍເຮັດຈັ່ງແລ້ວ. ແຕ່ກ່ອນແລ້ວ ກໍເລີຍວ່າ ຈະວ່ານອນນອນນີ້ນະ ແກ້ໄຂໄປຫານັ້ນແຫຼະ ມີຫຍັງຈັ່ງຄ່ອຍເວົ້າກັນ. ທາງອັນນັ້ນເດ້ ເຂົາອ້າຍເພິ່ນເດ້ ເຈົ້າລອງໂທຖາມເບິ່ງບໍ່ ໂທເວົ້າເບິ່ງທາງນີ້ບໍ່? ແມ່ນ ຜູ້ເພິ່ນເຄີຍມີປະສົບການກ່ອນແລ້ວ. ໄດ້ສຳບັດນີ້ ເນາະ ລອງເອົາເບິ່ງເນາະ ຖາມໃຫ້ລາວເບິ່ງ ເປັນແນວໃດ? ມັນລົດຄັນນັ້ນຄືເປັນຫຍັງ? ທາງຫຼັງພຸ້ນ ທາງຫຼັງ. ບ້ານໃດ? ບ້ານໂຄກໃຫຍ່. ແບບໃດ ອັນ ເຂົາມາທາງພຸ້ນ. ຖາມເບິ່ງສາວມີນາຍ ຄືເລື່ອງລົດຂ້ອຍກໍຫາກໍຮອດໄລ່ຫຼັງກັນມາແຫຼະ. ແລກກໍວ່າຊິລົງໄປແຈ້ງກັບເຂົາວ່າ ກຳລັງວ່າຊິມາເລີຍ ມາເລີຍ. ເຕັກແຕ່ກຳລັງຕອກຄອກງົວຕຳຕົ້ມຢູ່ ໄດ້ຍິນສຽງ. ອາຍຸມາເຫັນຢູ່ນີ້ ຄືວ່າໃຫ້ສັ່ນແດ່ຈັກໜ້ອຍບາດ. ສັ່ນຕອນແລກກໍຕ້ອງ ໂອ້ ກໍໄປຕາມໜ້າຕາໜ້ານີ້ ບໍ່ຢາກເບິ່ງກັນ ຍັງດີເຕີບຢູ່ ມັນເກາະຕົວນີ້ ແຕ່ວ່າທຸກຄົນເລີຍ ຢູ່ໃນເຫດການຄືກັນ ແກ້ໂຊຍ ມັນໂຊຍແລ້ວເດ້ ມັນເກາະກັນ. ສາວມີນາເພິ່ນກໍຜູ້ນັ້ນກໍເຫັນໂພສລົງເຟສຢູ່ວ່າຊັ້ນ. ອ້າວ ວ່າມີວັນນີ້ ເອົາວິດເກາະວິດເຂັນບັດນີ້ ຕີນກໍແຕກເນາະ. ຍາກ ເຮັດໄດ້ຈັ່ງເປັນ ກໍລາວກໍຕົກໃຈນະເບິ່ງເນາະ. ຕາເຖິງລຸດ ແມ່ນເດ້ ຄັນນັ້ນຊື່ໃດ? ເຈົ້າຂອງລົດ ຮະ? ເອົາ ມີໃຜຢູ່ໃນເຫດການບໍ່ຕິດ? ອ້າຍລາວນີ້ບໍ່? ບໍ່ໄດ້ເຈັບຫຍັງບໍ່ຈິດ? ເຮົາຄ່ອຍຂັບເດ້ ລົດເຮົາບໍ່ໄດ້ໄວ. ມັນຊວນກັນໄດ້ເດ້ນີ້ ລາວມາພີ້ບໍ່? ມີເບີໂທບໍ່? ຕ່າງຄົນຕ່າງໄປມຸ່ງໜ້າພຸ້ນ. ເຂົາແຮງ ນີ້ຄັນລາວຊິດີພຸ້ນນະ ລົດຈັກ ວ່າຈັກ ອ້າຍຜູ້ນີ້ ຢ້ານຕຳລົດຈັກລົງຕົກພຸ້ນ ເລີຍ. ໄປເບິ່ງລົດອັນເພິ່ນຜູ້ນັ້ນກ່ອນພີ່ນ້ອງ. ພໍດີວ່າມາອັນຕອກຄອກງົວ ໄດ້ຍິນທາງບໍ່ຈິດເພິ່ນໂທມາວ່າຊັ້ນ. ປາດ ຈົນສັ່ນພີ່ນ້ອງເອີຍເນາະ. ເປັນແທ້ອັນນີ້. ໂອ້ຍ. ທາງຫຼັງ. ນີ້ພີ່ນ້ອງ. ໃຄແຕ່ວ່າໂຊກດີໄປແບບນີ້ ຄົນບໍ່ເປັນຫຍັງເນາະ. ດຽວຈະໄດ້ມີທີມງານເຂົ້າມາຊະດອກ. ມັນເປັນຫຍັງຈັ່ງວ່າບໍ່ 64? ຂ້ອຍຂໍໜ້າຕັດແນວນີ້ໜ້ອຍໜຶ່ງເນາະ. ເຈົ້າຊິວ່າແນວໃດ? ສົມມຸດ ອັນນີ້ເຈົ້າຕຳກ່ອນ ຂ້ອຍຂໍຖາມເຈົ້ານິດໜຶ່ງ. ສົມມຸດວ່າເຈົ້າຕຳຂ້ອຍຕາຍ ຂ້ອຍຕົກຄອງ ເຈົ້າປົບ ເຈົ້າຊິເຮັດແນວໃດ? ບໍ່ແນວນັ້ນ ບໍ່ແນວນັ້ນແລ້ວ ເຈົ້າເກືອບຕຳຂ້ອຍ. ຂ້ອຍຫຼີກເຈົ້າແລ້ວ ຂ້ອຍຈຶ່ງມາໂຕນີ້ນະ. ບໍ່ ທາງນີ້ ຄັນບໍ່ລົດເຂົ້າມາທາງຫຼັງ ແລ້ວບໍ່ ສົມມຸດອັນນັ້ນອັນນີ້ ສົມມຸດອັນນັ້ນ ມີແຕ່ວ່າແບບວ່າ 64 ອັນນີ້ຂ້ອຍຢາກໃຫ້ເຈົ້າຮັບຜິດຊອບຮ້ອຍ ມູນຄ່າເທົ່າໃດ ແປງລົດນີ້ນະແຫຼະ ແລ້ວຫາມັນ ເພາະວ່າເຈົ້າໜີ ຄັນເຂົານຳບໍ່ທັນ ສະແດງວ່າເຂົາຮັບຜິດຊອບເອົາເອງ. ກໍບາງທີເພິ່ນອັນນັ້ນໄດ້ອີກແລ້ວໄດ໋ນີ້. ບໍ່ ເຮົາກໍຈອດຖ້າຢູ່ແລ້ວນີ້ ຈອດຖ້າ ທຳປົກກະຕິເຈົ້າເປັນຄົນຜິດ ເຈົ້າຕ້ອງລົງມາຫາເຂົາ. ບໍ່ ແລ້ວເລື່ອງລາວຢູ່ ຊິຈອດບໍ່ ຫຼືວ່າຊິໄປຫາຮ້ານ ເຂົາຊິອອກແຕ່ໂຮງໝໍນະ. ອອກແຕ່ໂຮງໝໍກໍເຈົ້າຕຳໂຕນີ້ ເຈົ້າຕ້ອງອັນນ່າ ຮັບຜິດຊອບໂຕນີ້ກ່ອນ. ແລ້ວເຂົາກໍວ່າຊິຖອດຄືນມາແລ້ວ. ເອົ້າ ໂຫ ນີ້ຄືບໍ່ວ່າແນວໃດ ກໍຄືວ່າ ບໍ່ເວົ້າແນວໃດ ອັນນ່າ ເຂົາຕີນເຂົາກໍແຕກ ຊິໃຫ້ເຂົາໄປໄດ້ ມັນໄປບໍ່ເປັນແລ້ວເນາະ. ແມ່ນໆ ຂ້ອຍກໍບໍ່ໄດ້ລີ້ ຂ້ອຍກໍບໍ່ໄດ້ລີ້ ເພິ່ນກໍຍັງຕົກໃຈຢູ່ແຫຼະ. ຂ້ອຍກໍບໍ່ໄດ້ລີ້ ຂ້ອຍກໍ ໂອ້ຍ ຂອງຂ້ອຍ ບໍ່ລີ້ ແຕ່ວ່າໜີຊື່ໆ ເທົ່ານັ້ນ. ໂອ້ ນີ້ຂ້ອຍກໍຍັງກັບມານີ້ ເຂົ້າໃຈ ຂ້ອຍບໍ່ໄດ້ສູ້ໄດ້ໂດນຫຍັງເນາະ. ເຂົ້າໃຈຄືຄົນໄດ້ນີ້ນະ. ຂ້ອຍບໍ່ໄດ້ສູ້ໄດ້ໂດນຫຍັງໃດ ແຕ່ວ່ານ້ອງນຸ່ງນີ້ໄປນຳ ແລ້ວຂ້ອຍກໍຂຶ້ນມາອີກ. ຂ້ອຍກໍເບິ່ງຢູ່ ຂ້ອຍຈະຢູ່ວ່າຕ່າງຝ່າຍກໍຕ່າງໄປນຳກັນນີ້ແຫຼະ. ກໍເບິ່ງກັນ ຊິນ້ອຍຊິຫຼາຍກັນນະ. ບໍ່ແມ່ນວ່າເຖິງຂັ້ນວ່າຊິ ໂອ້ຍ ຜູ້ນັ້ນຜູ້ນີ້ຜິດ ກໍທຸກຄົນກໍຕ່າງຝ່າຍກໍຕ່າງໄປນຳກັນນີ້ລະ ຍັງໄດ້ຕາມກັນ. ແຕ່ສຳລັບຄວາມຄິດບ່າວຕ້ານີ້ ຢາກໃຫ້ພໍ່ລາວນີ້ ແບບວ່າເອົາລົດເຂົ້າທາງ ແລ້ວກໍມັນເປັນຈັ່ງໃດຈັ່ງໃດ ໃຫ້ພໍ່ລາວນີ້ຮັບຜິດຊອບເບິດນະ ຄ່າໃຊ້ຈ່າຍນະ. ແຕ່ວ່າ ເຮົາບໍ່ໄດ້ຜິດເດ້ເນາະ. ກັບລົດເຈົ້າກໍບໍ່ໄດ້ເປັນຫຍັງ. ເລື່ອງກັບໝາຍຈະໂທດນັ້ນກະບໍ່ໄດ້ຢ່າກັນ. ບໍ່ ບໍ່ໄດ້ປັບ ພຽງແຕ່ວ່າຮັບຜິດຊອບຕົວນີ້ຊື່ ນີ້ກ່ອນ. ເລື່ອງນັ້ນກໍແມ່ນຢູ່ ແຕ່ວ່າມັນກໍຢາກໃຫ້ຫຼຸດຜ່ອນກັນແດ່ເນາະ ແບບວ່າ ເຂົ້າໃຈຢູ່ ມັນຍັງບໍ່ຮູ້ລາຄາຊ້ຳ ເວົ້າຢູ່ ກໍເລີຍມາເວົ້າພື້ນ. ມັນຕ້ອງໄດ້ເຂົ້າຮ້ານກ່ອນນັ້ນແຫຼະ ມັນຈັ່ງຮູ້ລາຄາເດ້. ໄປພົວພັນກັນຊາເບິ່ງ ຊິເທົ່າໃດເທົ່າໃດກໍໄດ້. ນັ້ນແຫຼະ ໄດ້ເບີຜູ້ຕິດຕໍ່ມາແລ້ວບໍ່? ບໍ່ ແລ້ວກໍເພິ່ນ ໜັກເລີຍ ເຈົ້າຕຳຫຼວດມາຄ່າແທງເອົາແລ້ວສອງສາມແສນນີ້. ບໍ່ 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 ບໍ່ເຮັດນັ້ນ ປະກັນວ່າກັນ ເອົາໃຫ້ພວກຄິດຢູ່ນີ້ ແບບສະບາຍ. ແບບສະບາຍເຮົາ ມັນ ເຮົາມີລົງປະຈຳວັນໄວ້ຊື່ ເນາະ ມີຄອຍລົງປະຈຳວັນໄວ້ຊື່ ຜູ້ລົມກັນແບບເຈົ້າອອກຈາກນີ້ໄດ້ໄປລົມກັນຢູ່ຮ້ານແຮ່ງດີ. ນັ້ນແຫຼະ ເພາະວ່າມັນໜີຈາກເຫດນີ້ ເພາະວ່າເຮົາມາ ຕ້ອງເອົາລົດມາລາກອີກເດ້ນີ້. ແມ່ນ ຊົນຢູ່ໃນນີ້ ເຂົ້າໄປແລ້ວ ມັນຕ້ອງເອົາລົດມາລາກອີກເດ້ນີ້ນະ. ເອົາໃຫ້ງ່າຍນະ ລົດລາກນະ. ປ່ຽນລົດໃໝ່ເລີຍ ປ່ຽນລໍ້ໃໝ່ເລີຍ ຊິຕິດໄດ້ຢູ່ບໍ່ລະ? ເອົາມັນເປັນ ໄດ້ບໍ່? ໄດ້ຢູ່ ເອົາລູກຊາຍມາປະ. ຄືເຮົາວ່າແນວເລື່ອງການໃຊ້ຈ່າຍເຄື່ອງຕົວເຄື່ອງ ເຮົາຍັງບໍ່ຮັບປາກເຮົາ. ມັນຕ້ອງໄດ້ເຂົ້າຮ້ານກ່ອນ ຈັ່ງຮູ້ລາຄາ. ບໍ່ໄດ້ເວົ້າກັນ. ເອົາ ດຽວບໍ່ທັນ ເອົາອັນນັ້ນມາໃສ່ນັ້ນ ເກັບໄວ້ໂລດ. ປ່ຽນໄດ້ບໍ່? ມັນມີຢ່າງປ່ຽນລະປ່ຽນ ປ່ຽນພໍໄດ້ເອົາໄປຮ້ານນີ້ ຄົນຍັງບໍ່ກັບບໍ່ມີ. ຕົ້ນສັ່ນບໍ່ຄຳກໍໄດ້. ໂອ້ ມາ ພົບເຂົ້າ ຊ່ວຍເຈົ້າຢຽບ ເນາະ ຊ່ວຍໜ້າແຂ້ງ ສັ່ນໃຫ້. ອັນນີ້ຕ້ອງໄດ້ຫາແນວມັດ ມັດ ແລ້ວມັນຕ້ອງເອົາໄປເຊືອກ ເທອອກເລີຍບໍ່ໄດ້ບໍ່? ຊິຂາດ ບໍ່ໄດ້ແລ້ວ ມັນບໍ່ໄດ້ ຍັງບໍ່ໄດ້ ຍັງຫຼາຍ ຍັງຫຼາຍປີກ ຍັງອີກຄືບໜຶ່ງ. ແຂນມັນກໍດຶງງັບດຶງງັບຄືເກົ່າ ຄືເກົ່າອັນນັ້ນ ຄ່ອຍໄປນະ ສູ້ໄປ ເພາະວ່າໄປຮອດຮ້ານກ່ອນ ເສືອມີຢູ່ ເສືອມີ ໄປນະ. ເອົາແນວມາມັດໄວ້ ຕາມຮອດຮ້ານ ບອກຢູ່ນີ້ ມີເສືອໃນລົດກໍມີຢູ່ ປ່ຽນຕີນກໍມີຕີນ ປ່ຽນຕີນກໍມີຕີນ ເອົາອັນຢາງອາໄຫຼ່ອອກກ່ອນກໍໄດ້. ຕຳຫຼວດມາເກັບຫຼາຍຢ່າງ. ລາວບໍ່ຢູ່ບ້ານແລ້ວນະ ຕິງບໍ່ຢູ່ບ້ານເນາະ ລາວຢູ່ ເກັບທາງ ສອງ ຕິງນີ້ພຸ້ນ ໄດ້ມາຈັກປີບໍ່ໄດ້ສີ່ ໂອ້ຍ ມັນນຳເອົາເຈົ້າຢູ່ນີ້ ແປເບິດເລີຍເນາະ ຄົບ ໄດ້ຄືນເບິດເລີຍ ໄດ້ຄືນເບິດ ວ່າວົງກົມ ຂ້ອຍເກັບທາງຈັກປີ ຕິງນິກຈັກປີ ຈະປີໃດຮອດປີໃດ ໂອ້ຍ ເອົາຢູ່ຫັ້ນກໍເທົ່າໃດລ້ານແລ້ວ. ໂອ້ ໄປທັນເລີຍ ໃຊ່ໆ ຊິໂນເລີຍ ໄປນຳທັນຊິໂນພຸ້ນ ເນາະ ໂອ້ຍ ໄປນຳທັນຊິໂນ ໄປເລີຍ ເຈົ້າທີ່ເອົາ ໂອ້ ຕຳ ເອົາລົດໃສ່ ຕຳ ເຈົ້ານີ້ມັນເອົາ ນ້ອງຄົນບໍ່ໄດ້ ຫາລາວແລ່ນນຳໃຫ້ ຕາແທ່ງມັນເອົາແລ້ວ 30 ບາດ ຢ່າງຕ່ຳສຸດເດ້ ເຂົ້າມານີ້ເສຍເຂົາເດ້ ເນາະ ຄ່າສະເປບັນຊີ ທະນາຄານທີ່ນີ້ຮູ້ກັນເທົ່ານີ້ ເອົາໄປແລ້ວ 30 ບາດ ໄດ້ລະ 3 ແສນ ໄດ້ສອດເຂົ້າຫູແລ້ວ ມັດໃສ່ ເອົາດຶງບໍ່ ຄານມັນມີໜ້ອຍ ນີ້ໆ ມັດຢູ່ເທິງ ເກາະຢູ່ເທິງ. ການຊິເປີດເຄື່ອງຫ້າງເຂົາມາແລ້ວ ຊິເປີດນ້ຳມັນແລ້ວ ວ່າເຮົາວ່າເຂົາ ໂອ້ ປົບກ່ອນເດີ ບາດນີ້ລົດມາແລ້ວ ຍາວເຄືອກໆມາແລ້ວ ບາດທີນີ້ ລະບົບມັນເຂົ້າມາຕ່າງຫາກ ເຕັມເລີຍ ອຸບັດຕິເຫດ ເປັນຊັ້ນ ອຸບັດຕິເຫດແລ້ວແບບນີ້ ເຮົາຊິໄປຈອດຫຼິ້ນຢູ່ນີ້ ເນາະ ແຫ່ງບ່ອນທາງແຄບຢູ່ເນາະ. ບໍ່ແລ້ວໄປ ໄປໃຫ້ຈັ່ງຊີ້ ບໍ່ ເພາະວ່າເຮົາຄິດວ່າຊີວິດແລ້ວ ຄັນບໍ່ຮູ້ວ່າລົດຈັກມັນມາທາງໜ້າບ້ານແລ້ວນະ ເປັນຫາກມີລົດຈັກ ບໍ່ມີລົດຈັກທາງໜ້າກໍວິນແລ້ວ. ເຈົ້າກໍບໍ່ຮູ້ເດ້ ຕາມຂໍ້ມູນວ່າລົດມາກໍຍັງ ກໍບໍ່ຮູ້ແລ້ວເນາະ. ຢູ່ນີ້ເຮົາຮູ້ໄດ້ຢູ່ນີ້ເດ້ ຕະຫຼອດ ແຕ່ວ່າບໍ່ໄດ້ມັນກິນອີ່ມ ບໍ່ຕາຍ ຫຼາຍຄົນລະມັນລົງໄດ້ ເຈັດແປດຄົນລະ. ມອງຍາວດູນີ້ ຈະຫັນມານີ້ ຢູ່ຫັ້ນບ່ອນມັນມີແລ້ວ ເປັນຊຸດ ຕະກີ້ວ່າຕຸ້ມກະດຸກ ເປັນປ່າເດ້ ຢູ່ນີ້ເອົາດຸຢູ່ນີ້ ຄັນກະດູກຂ້າງຫັກ ສອງເທື່ອຢູ່ນີ້ ເຈັດແປດລາຍນະ. ໄຖແກ່ງົວມາຕົກຄອງນີ້ແຫຼະ. ອໍ ເພາະລົດໄຖຊິມີໃຜແຊງລົດໄຖກໍຍັງລົງຄອງ ບໍ່ເປັນຫຍັງ. ເປັນຫຍັງ ເພາະຊ່ຳນີ້ ລົງຄອງຢູ່. ບໍ່ໄດ້ ອໍຕາກ່ຽວຂ້ອງກັບແຂ້ງກັບຂາມັນນັ້ນ. ຈັບເລີຍ ຈັບນີ້ນະ ມັນໜັກ. ປາຍປາກໍລົດເລັກແປດ. ເບິດເລີຍແຫຼະນີ້ ແມ່ນໆ ຕີນແຕກເນາະ ແຕກເລີຍ ນີ້ ແຕ່ພີ້ໄດ້ນີ້ ບໍ່ ຕັ້ງແຕ່ຫຼັງພີ້ໄດ໋ ບໍ່ໄດ້ແມ່ນຈໍ້ໆໄດ໋ນີ້ ຢູ່ພຸ້ນໄດ໋ ບ່ອນນັ້ນນະ ແຊງ ສະແດງວ່າຫັກເຂົ້າຕັ້ງແຕ່ຢູ່ກາງລຳພີ້ນີ້ ບໍ່ໄດ້ກາງລຳຢູ່ນີ້ ຕັ້ງແຕ່ຕົ້ນລຳໂລດ ຕົ້ນລຳເລີຍ. ຂູດພີ້ໄດ໋. ເຮົາຍັງເສຍຫຼາຍເຮົານະ ແຜນີ້ມັນພໍແລ້ວ ເຂົາເຈົ້າຍັງເກັບໄດ້ຢູ່. ຕົວນັ້ນພຸ້ນແຫຼະນະ ໜັກກະນີ້ໄປ ສ່ຳນີ້ກໍນັບ 4-5,000 ບາດເດີ ນັບມື້ແລ້ວເຂົາຊິເຮັດແຕ່ເທົ່ານີ້ ເບິດເລີຍໄດ໋ ເບິດເລີຍໄດ໋ ແມ່ນ. ເຂົາບໍ່ໄດ້ໄລ່ວ່າ ໂອ້ຍ ສ່ຳນີ້ຂ້ອຍຊິຂູດເຈົ້າ ເຂົາໄລ່ໂລດເບື້ອງນີ້ນີ້ ແຕ່ມັນກໍ ເບິດພັງໜຶ່ງເລີຍ. ແຕ່ມັນກໍການເຮັດແລ້ວໄປເຮັດ ໜັກ ຄືແບບນີ້. ຕ່ແກ້ວ ປ່ຽນເລີຍ ຖ່າຍໃໝ່ ອັນນັ້ນບໍ່ ລົດ ຖ່າຍແລ້ວບໍ່ເລີຍ ຖ່າຍໃໝ່ເລີຍ ຕາມຈຸດນັ້ນເລີຍ ໃໝ່ເລີຍ. ແລ່ນລົງພຸ້ນລະ ໄປຈອດຖ້າພຸ້ນ ພໍດີ ພໍດີ ຮອດສະໝໍເຈົ້າ ໂອ້ຍ ວ່າລົດໃຫຍ່ກໍປຽບລົດນ້ອຍແລ້ວວ່າ ບ້ານເຮົາເນາະ ເອົ້າ ເຫັນໝູ່ແຈ້ງກ່ອນເລີຍ. ຄ່ອຍໆໄປນະ. ລົດມັນໄປໄດ້ຢູ່ ຢ່າຕີມັນແຕ່ຊິ ລະວັງລົດເດີ ບໍ່ລະເດີ. ໂດຍ ນັ້ນແຫຼະ ເຮົາຖ່າຍມັນເປັນຄັບຢູ່ ຖ້າມັນໄປມັນໄດ້ ໜັກເຕີບ ແມ່ນໆໆ ຕ່າງ ຕ່າງມີບໍ່? ແມ່ນ ມີຄືກັນ. ໄດ້ ໂອ້ ໄດ້ຍິນເພິ່ນໂທຫາ ຈັ່ງວ່າ ບ້ານນາແພ ດົງເຢັນພຸ້ນ ແມ່ນ. ອ້າຍຜູ້ລາວຢູ່ໃນເຫດການກໍເມືອແລ້ວບັດນີ້ເນາະ ລາວຢູ່ຄົນບ້ານນີ້ບໍ່ ອ້າຍລາວນະ? ລາວໄປສົ່ງລູກລາວແລ້ວ ຢູ່ນຳຄອບຄົວ. ອໍ ແນວໃດເນາະ ຄັນອ້າຍລາວບໍ່ເຫັນນີ້ ຈັກຊິໄປເວົ້າແນວໃດອີກ ແຄ່ນີ້ແຕ່ມີຜູ້ເຫັນນຳ ລາວເປັນຜູ້ເຫັນ. ອີກລົດເດີ ບໍ່ແສນ. ຊື້ມາເລີຍ ຊື້ເສີມໄດ້ນີ້ ຢາກ ຄືມ່ວນແທ້ບໍ່ຈິດ ຄືມ່ວນແທ້ ແກລັກ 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 ຢູ່. ກໍໄດ້ຖ່າຍກ່ອນແລ້ວ ຢູ່ຫູລົດເຂົາຖ່າຍເກົ່າເລີຍເນາະ. ຈັກປີໄດ້ ຈັກປີໄດ້. ຕິດລົດໄດ້ເດີ. ລົດເລີຍທາງໜ້າ ໝູນມາເລີຍ ຫາກະເອົາເຊືອກມັດ. ມານຳກັນສອງຄັນ. ນ້ຳນີ້. ມີປະກັນໄພບໍ່?